ເຊິ່ງວ່າເປັນຜູ້ໜຶ່ງທີ່ວ່ານຳໜ້າໃນການຈັດກິດຈະກຳໃນຄັ້ງນີ້. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ກ່ອນອື່ນຂໍຮຽນຖາມທາງຄະນະບ້ານຂອງພວກເຮົາ ໄດ້ມີການກະກຽມ ແລະ ມີຄວາມພ້ອມແນວໃດໃນການຈັດກິດຈະກຳໃນຄັ້ງນີ້? ເຈົ້າ ເນາະ ສະບາຍດີ. ແຕ່ວ່ານີ້ກໍຖືວ່າທາງບ້ານພວກເຮົາເນາະ ເພາະວ່າໃນການພ້ອມເລື່ອງການຫຼິ້ນບຸນເຕັດໜຶ່ມນີ້ ເອີ້ນວ່າເປັນບຸນຂອງເຜົ່າຂະມຸຂອງພວກເຮົາ. ແລະ ເມື່ອຈັ່ງຊັ້ນ ໃນຄວາມພ້ອມນີ້ ທາງອຳນາດການປົກຄອງ ສົມທົບທາງເຖົ້າແກ່ແນວໂຮມທຸກຄົນຢູ່ໃນ 20 ບ້ານຂອງພວກເຮົານີ້ ໃນ 800 ຄົນຫັ້ນເນາະ. ແລະ ເມື່ອຈັ່ງຊັ້ນນີ້ ແຕ່ວ່າໃນການຈັດກິດຈະກຳນີ້ ຖືວ່າເປັນກິດຈະກຳອັນຫຼັກໆ ອັນສຳຄັນນີ້ ທີ່ວ່າເວົ້າເປັນອາຫານພື້ນເມືອງ. ອາຫານພື້ນເມືອງນີ້ມັນອາດຈະມີເຜືອກເນາະ ມີມັນເນາະ ແລ້ວກໍມີໝາກອຶໝາກໂຕນເນາະ. ອັນນັ້ນນະເປັນເຄື່ອງທີ່ພວກເຮົາຈະມາປະເປັນເອກະລັກ. ນອກຈາກນັ້ນອີກ ອາຫານການກິນພື້ນເມືອງນີ້ມັນຊິມີເລື່ອງອາຫານເຮົາໄປຊ້ອນເນາະ ໄປຊ້ອນ ແລ້ວກໍມາໝົກ ແລ້ວກໍລາບບ່ອນ ແລ້ວກໍຕຳ ເຂົາວ່າ ເຮົາເອີ້ນວ່າແມ່ນຕາຣເນາະ ຕາຣຕຸຣຫັ້ນນະ. ອັນນັ້ນແມ່ນເອີ້ນວ່າອີເລົາມະຕາຣ. ເລື່ອງບັນຫາໜັງວັນນະຄະດີ ເພື່ອວ່າມາສະເຫຼີມສະຫຼອງຫັ້ນນະ. ອັນນີ້ນະ ມັນໜຶ່ງ ມັນກໍຊິມີຢູນຕີງນີ້ເນາະ ວັນນະຄະດີຢູນຕີງ. ສອງມາກໍຈະມີເຕັ້ນຄຣຽບເນາະ. ສາມມາກໍຈະແມ່ນມີຂຶ້ນໄມ້ໝື່ນ. ສີ່ມາລະແມ່ນຖືວ່າແລ່ນເປົາເນາະ. ອັນນັ້ນເປັນກິດຈະກຳຂອງວັນນະຄະດີ. ຫ້າມາມັນຈະມີເຍົາວະຊົນ. ຫົກມາມັນຈະມີລາຍການເຕີມປຸງແຂນ ເຕີມສະຫຼັບແຂນເນາະ. ເຈັດມາລະແມ່ນຊ່ວຍສະເພາະວ່າເຄື່ອງແຕ່ກີ້ແຕ່ກ່ອນເຮົາມາວ່າເຮົາມັກເປົ່າຕອດໄປຕາມສັນພູເນາະ ເປົ່າຕອດ ເປົ່າຕອດ. ມັນຈະມີອັນນັ້ນ ມີເຈັດລາຍການທີ່ວ່າຫຼັກໆ ທີ່ພວກເຮົາຊິປະບໍ່ໄດ້. ແຕ່ວ່າບ່ອນສຸດທ້າຍດຽວນີ້ແມ່ນວ່າພວກເຮົາຈະສະເຫຼີມ ຄືວ່າຮີດຄອງປະເພນີເຮັດເຮືອນໃໝ່ ພວກເຮົາຕ້ອງຜ່ອນເຈິງ ຜ່ອນດາບ ເອົາແຕ່ເຖົ້າແກ່ ສູງຄຸນວຸດທິຫັ້ນ ມາຜ່ອນເຈິງຜ່ອນດາບ ເພາະວ່າອັນນັ້ນມັນເພື່ອວ່າການໄລ່ຜີສາງນາງຮ້າຍຢູ່ໃນເຮືອນອອກ ໄລ່ຜີ ຖືວ່າເຮົາຕັດໄມ້ເນາະ ມັນມີເຈົ້າຕົ້ນໄມ້ຫັ້ນນະ ມາເຮັດປຸກສ້າງ ປຸກເຮືອນປຸກຊານນະ ເຮົາຕ້ອງຜ່ອນດາບຜ່ອນເຈິງ ເອົາດາບເອົາເຈິງມາຜ່ອນ ເພື່ອວ່າຂັບໄລ່ຜີສາງນາງຮ້າຍຫັ້ນເນາະ. ໃຫ້ເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມຢູ່ບ້ານຫຼັກ 10 ເຮົາໃນມື້ອື່ນນີ້. ເຈົ້າ ຈັ່ງຊັ້ນນີ້ເນາະ ເພາະວ່າຢູ່ໃນງານບຸນພວກເຮົາໄດ້ຫ້າງຫາກະກຽມຜ່ານໄລຍະນີ້ ຖືວ່າໄດ້ອາທິດໜຶ່ງເຕັມເນາະ ແລະ ເມື່ອຈັ່ງຊັ້ນນີ້ ອັນນີ້ກໍຖືວ່າຮຽກຮ້ອງຕ້ອງການເຊື້ອເຊີນບັນດາອົງການປົກຄອງບ້ານແຕ່ລະບ້ານ ແລະ ແຂກພາຍໃນ ແລະ ຕ່າງປະເທດ ກໍຢາກໃຫ້ມາຊົມມາເບິ່ງນຳກັນວ່າ ຮີດຄອງປະເພນີຂອງເຜົ່າຂະມຸບ້ານຫຼັກ 10 ມີແນວໃດ ຕາມຈິດໃຈຂອງອຳນາດການປົກຄອງເຖົ້າແກ່ ຢາກຮຽກຮ້ອງແບບນັ້ນ. ແລ້ວກໍບັນດາອົງການປົກຄອງເມືອງ ແຂວງ ແຕ່ລະອົງການຈັດຕັ້ງກໍຢາກໃຫ້ມາຊວນກັນມາຊົມ ມາເບິ່ງມາແຍງ. ຂໍຂອບໃຈຫຼາຍໆ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ນັ້ນກໍຄືການໃຫ້ສຳພາດຂອງອົງການປົກຄອງບ້ານຫຼັກ 10 ກ່ຽວກັບການຄວາມພ້ອມໃນການສະເຫຼີມສະຫຼອງບຸນປະເພນີເຜົ່າຂະມຸຢູ່ທີ່ບ້ານຫຼັກ 10 ຕິດພັນກັບການຊຸກຍູ້ສົ່ງເສີມການທ່ອງທ່ຽວຂອງບັນດາເຜົ່າຂະມຸ ໂດຍສະເພາະເຜົ່າຂະມຸຢູ່ທີ່ບ້ານຫຼັກ 10 ເມືອງໄຊ ແຂວງອຸດົມໄຊ. ເຊິ່ງວ່າງານດັ່ງກ່າວຈະໄດ້ຈັດຂຶ້ນໃນວັນທີ 13 ມັງກອນ ມື້ອື່ນນີ້ ວັນທີ 13 ມັງກອນ 2020 ຢູ່ສະຖານທີ່ແຫ່ງນີ້. ຈັ່ງຊັ້ນຈຶ່ງຂໍເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ ສຳຜັດໄດ້ກ່ຽວກັບວິຖີຊີວິດຂອງເຜົ່າຂະມຸເຮົາ ວ່າຈະມີຄວາມສວຍສົດງົດງາມ, ປະຫວັດຄວາມເປັນມາຄືແນວໃດ. ເຊີນບັນດາທ່ານເຂົ້າມາທ່ຽວຊົມໃນມື້ອື່ນ ວັນທີ 13 ມັງກອນ 2020. ແສງອາທິດ ຖ່າຍພາບ, ສຸວັນທອງ ລາຍງານ.